ສະບາຍດີ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງ. ວັນນີ້ກັນສາວນາງກະຊິມາຖ່າຍນ້ອງກະແຕອີກແລ້ວ ພ້ອມກັນກັບເຂົາສາວມຸກດາເນາະ ແລ້ວກະເອື້ອຍນວນລາວ ແລ້ວກະສາວນາງມາຖ່າຍນ້ອງກະແຕເພິ່ນຍ່າງເຂົ້າຫ້ອງນ້ຳ ພໍ່ແມ່ພີ່ນ້ອງ. ສາວນາງກະຢາກຖ່າຍອັບເດດລົງໄປໃຫ້ພີ່ໃຫ້ນ້ອງເບິ່ງ. ມາພົບພໍ້ກັບສາວນາງບ້ານດົງໝາກແງວອີກແລ້ວ. ມື້ນີ້ກະໄດ້ໄປ ຊັ້ນກະໄດ້ໄປຊົມ ໄປເບິ່ງ ໄປຕິດຕາມ ໄປຖາມ ໄປໄຖ່ນຳກັນເລີຍ ພໍ່ແມ່ພີ່ນ້ອງ. ຖ້າມີໄມ້ອັນເທົ່າ ເອື້ອຍນວນກະມາ ສາວມຸກດາກະມາ ໂອ້ ໂຊຄວາມສາມາດບໍ່ນີ້? ແມ່ນຫຍັງ? ຫຍັງນະ? ແມ່ນຫຍັງ? ຮະ? ຮະ? ແມ່ນຫຍັງ? ຫຍັງເດບາດນີ້ເນາະ? ຢຽບເປັດ. ຮະ? ຢຽບຂີ້ເປັດ. ຢຽບຂີ້ເປັດ. ພໍແຕ່ຖອຍຫຼັງມາ ຂ້ອຍກໍຕົກໃຈ ຂ້ອຍຄິດວ່າງູ. ໄປ ໄປ ໄປ. ບໍ່ຮູ້ແລ້ວ ຢູ່ໃສ? ແມ່ນຫຍັງ? ຫຍັງບາດນີ້? ເອົາເບິ່ງເດີ ລະວັງສຽບອັນຊ້ຳສອງເດີ. ໂອ້ ເກັ່ງໆໆ ນ້ອງແຕເນາະ ຍ່າງມາຄົນດຽວກໍໄດ້ ຖືວ່າດີຂຶ້ນຫຼາຍ. ໄປກ່ອນເດີບາດນີ້ ໄປກ່ອນ. ເອົາ ໄປກ່ອນເດີ ເອົາ ມັນຊິ ໂຍນໃສ່ຄືນ. ໂອ້ ຍ່າງໄປໄດ້ເນາະ ອັນນີ້. ແມ່ນໆ ຖ້າໜ້າເດັກກະເພິ່ນຍັງບໍ່ເຈັບບໍ່ປວດປານໃດ. ໂອ້ ກໍຖືວ່າດີຂຶ້ນມາຢູ່ເນາະ. ດີໆໆ ດີຫຼາຍ. ນີ້ກໍບໍ່ຕີທາງນ້ອງເພິ່ນດອກ. ພາກັນອອກມານັ່ງຢູ່ນອກ. ເປັນຫຍັງກໍຮັບໄດ້ເບິດ ບໍ່ຕີຢູ່ແລ້ວ. ພໍ່ກໍຄືເກົ່າຫັ້ນແຫຼະ ພໍ່ກໍຮັກຕະຫຼອດ. ສ່ຳລູກຄືເກົ່າເນາະ. ສ່ຳລູກຄືເກົ່າ. ເປັນຫຍັງກໍຢ່າ ແພງເຮັດເອົາຫັ້ນແຫຼະ. ນ້ອງເພິ່ນກໍບໍ່ມີໃຜແລ້ວບາດນີ້ ມີໃຜ ໄປຢູ່ທາງປູ່ກໍມີແຕ່ປູ່ຍ່າໄດ້ເບິ່ງເນາະ. ແມ່ນ. ເພິ່ນພໍ່ກໍຢູ່ຫ່າງກັນນີ້ ກັນເຕີບລະວ່າ ແຕ່ບ້ານເມຍລາວມາຫາບ້ານອັນທາງເຈົ້າ. ແມ່ນ ຫ່າງແລ້ວ. ປະມານຈັກກິໂລ? ເກືອບ 200 ພຸ້ນແຫຼະ. ໂອ້ ໂຕ ມັນບໍ່ແມ່ນຢູ່ພຸ້ນລະວະ ບ້ານເມຍລາວ ບ້ານເມຍລາວຢູ່ທາງພີ້. ຢູ່ໃສບ້ານເມຍ? ທາງອັນດົງເຫັນພີ້ລະ ບ້ານເມຍລາວ. ແມ່ນ. ບໍ່ ໝ່ອງເພິ່ນເຮັດງານຢູ່ພຸ້ນ. ອັນນັ້ນບ່ອນເພິ່ນເຮັດງານ. ບໍ່ແມ່ນ ອັນຜູ້ມາຫາລາວຕະກີ້ຫັ້ນບໍ່ ອີນາງບໍ່? ຜູ້ໃດ? ຜູ້ລາວຕັດຜົມໝົກນຸ່ງສົ້ງຂາສັ້ນຫັ້ນບໍ່? ແມ່ນ. ໂອ້ ຂ້ອຍກໍວ່າຢູ່ ຊ້ອນລົດໄປນຳລາວ ຄຸ້ນໆ ເຄີຍເຫັນແທ້. ຢູ່ທາງດົງເຫັນຜູ້ໃດ ບ້ານເພິ່ນ. ບໍ່ ແມ່ນ ຂ້ອຍຖາມ. ອໍ ຊັ້ນບໍ່? ແມ່ນ ອັນນັ້ນລົງໄປເຮັດວຽກ. ຄືວ່າພາກັນລົງໄປເຮັດວຽກຊື່ໆ. ບໍ່ອອກຄລິບເນາະ ເພິ່ນບໍ່ຄ່ອຍອອກຄລິບ ເພິ່ນວ່າຫຍັງແຫຼະ ເພິ່ນມີທຸລະສ່ວນຕົວຂອງເພິ່ນ. ເພິ່ນກໍອັນເຄີຍຄຸຍເຄີຍຫຍັງນຳເຈົ້າຢູ່. ເພິ່ນຍ່າງມາເອງ. ສາວມຸກເພິ່ນ ແຕ່ວ່າລາວບໍ່ອັນນັ້ນເນາະ. ມານັ່ງຕຽງພີ້ບໍ່? ນັ່ງໂຕະບໍ່? ຍ້າຍບໍ່ນີ້? ນັ່ງໂຕະບໍ່ ຫຼືຊິຂຶ້ນເຮືອນ? ຮະ? ເຂົ້າໃນບໍ່? ຍ່າງໄດ້ກໍບໍ່ໄດ້ໄດ້ລະ ຢ້ານເຄືອງ. ເພາະວ່າມັນຍັງໃໝ່ຢູ່ເດ້. ໜ້ອຍໆກໍພໍ ວ່າເພາະວ່າມັນຍັງໃໝ່ຢູ່. ຄັນອັນນັ້ນແຫຼະ ຄືວ່າແບບມື້ເຊົ້າມານ້ຳໝອກຫັ້ນນະ ແລະເຮົາຍ່າງແຕ່ຕອນເຊົ້ານ້ຳໝອກ ລູກເອີຍ ຈັກຮອບສອງຮອບ. ຄ່ອຍເຢັດໄປເທື່ອລະໜ້ອຍເນາະ. ແມ່ນ ເພາະວ່າໃຫ້ມັນ ຖືວ່າເກັ່ງເຕີບໄດ໋ນີ້. ແມ່ນ ແຕ່ອັນນີ້ເຮົາຢາກໃຫ້ຍ່າງໄປນັ້ນລະກໍບໍ່ໄດ້ເນາະ ຊິໄປຍ່າງ. ໄດ້ບໍ່ລະ? ເກັ່ງໆ. ໂອ້ ເດັກມື້ນ້ອຍ ມື້ນີ້ສ່ຳນີ້ ມື້ອື່ນມັນກໍຊິດີຂຶ້ນເລື້ອຍໆ. ແມ່ນໆໆ. ຄັນເຮົາຝຶກຫັດ. ແມ່ນ ຄັນເຮົາ ຜົວວ່າ ເຮີ ກໍຖືວ່າເກັ່ງເຕີບແຫຼະເພິ່ນກໍໄດ້. ໂອ້ຍເນາະ. ດອກໂຮງຮຽນຢູ່ຕິດ ຈັກໜ້ອຍກໍໄປກົ້ນມັນກັບຜົວເສຍແລ້ວ. ອັນນີ້ ມາຝຶກຢູ່ເດີ່ນໂຮງຮຽນວ່າພໍ່ປູ່ວ່າ ວິ່ງບໍ່? ເກັ່ງ ເກັ່ງໆ. ເຮົາຖ່າຍຮູບບໍ່? ມັນເລີ່ມ ມັນເລີ່ມລະບາຍ. ແກງໜໍ່ໄມ້ທີ່ເພິ່ນຈ້ຳຄືນນີ້. ຂອງເພິ່ນມັກເດ້ ແກງໜໍ່ໄມ້. ຈ້ຳຄືນນີ້. ຫາກເຮົາຕ້ອງເຮິງໆ ແລ້ວເຮົາກໍຕ້ອງຄ່ອຍພັບຂຶ້ນເນາະ ເພາະວ່າຄັນເຮົາຊິບໍ່ພັບ ມັນໄດ້ສ່ຳນີ້ ມັນຊິຊື່ເລີຍເດ້. ມັນໄດ້ສ່ຳນີ້ ມັນຊື່ເລີຍເດ້ ຢ່າມອງເອີຍ. ເຮົາຕ້ອງໄດ້ຄ່ອຍໆ ຄ່ອຍໆພັບໄດ້ ບັດແລຫັ້ນໄດ້ ຄັນແລເຮົາຄ່ອຍໆພະຍາຍາມ. ໂອ້ ບໍ່ເຂົ້າເນາະ. ແມ່ນ ຄັນຖ້າວ່າເຮົາຊິບໍ່ ຄືຂ້າງຕົວນີ້ ແມ່ນ ມັນກໍໄດ້ສ່ຳນີ້ ເພາະວ່າມັນ ຫົວເຂົ່າມັນກໍຫຼຸດເດ້ ເພາະເຮົາບໍ່ໄດ້ເຂົ້າໃຫ້ ຫົວເຂົ່າກໍຫຼຸດ. ບອຍເອົາໄມ້ໃຫ້ນ້ອງແຕກໍໄດ້ລະ ເໜັບໃຫ້ນ້ອງແຕ. ຄັນຖ້າວ່າເຮົາບໍ່ພັບຈັກດີ ມັນຊິຊື່ເລີຍເດ້ບັດນີ້. ໂອ້ ເອັນເຮົາເດ້. ແມ່ນ ເຮັດໄດ້ເນາະ. ແມ່ນ ມັນກໍ ເຮົາກໍຕ້ອງພະຍາຍາມ. ຢາກສຽວເລີຍເນາະ. ພະຍາຍາມ. ຂາຊື່ແຮງຄັກແລ້ວບັດນີ້ ແຮງຊິຍ່າງໄດ້ ເຈົ້າວ່າ ເອົ້າ. ໂອ້ຍ ຍ່າງຕະຫຼອດ ຂາເຄໄດ້ບັດ. ເປັນສາວຂາເຄເນາະ. ເຈົ້າຕ້ອງພະຍາຍາມ ກໍບໍ່ພ້າວຍ່າງດຸ ຊ່ວງນີ້ຫັ້ນມັນຍັງໃໝ່ຫັ້ນນະ. ບັດນີ້ທັງແພດທັງໝໍເພິ່ນວ່າແນວໃດສະຫຼາ ຫຼັງຈາກທີ່ອອກໂຮງໝໍຕ້ອງໄດ້ກັບໄປເບິ່ງອາການຄືນອີກບໍ່ ຫຼືວ່າແນວໃດ? ເພິ່ນບໍ່ໄດ້ວ່າແນວໃດ ແຕ່ເຈົ້າກໍບໍ່ໄດ້ຖາມເພິ່ນບໍ່? ເພິ່ນມີກໍວ່າລ້າງແຜຮອດ 20 ມື້ແລ້ວກໍຢາ. ໂອ້ ລ້າງທຸກມື້ບໍ່ແຜ? ບາ ບາມື້ ລ້າງມື້ວານນີ້ ມື້ນີ້ບໍ່ໄດ້ລ້າງ ມື້ອື່ນລ້າງ. ສົມມຸດວ່າຢູ່ໂຮງໝໍຫັ້ນບໍ່? ຢູ່ອອກມາກໍຄືກັນ. ເຈົ້າອອກມານີ້ເຈົ້າກະຢູ່ສາລາບ້ານກະມີຢູ່ລະຫວາ? ໄປຊື້ເຄື່ອງລ້າງເອງກໍໄດ້ຕິ. ລ້າງເອງກໍໄດ້ເພິ່ນວ່າ. ເພິ່ນໃຫ້ລ້າງເອງ ເຮົາກໍຕ້ອງໄປຊື້ນ້ຳຢາມາລ້າງເອງ. ມັນມີນ້ຳຢາລ້າງຢູ່. ຄັນແຜໃຫຍ່ ຄັນຄັກແທ້ ຄັນວ່າມັນໃກ້ອັນສຸກສາລາກະ ຖ້າອີແມ່ອີກແລ້ວ ຖ້າອີແມ່ອີກແລ້ວ ຖ້າອີແມ່ໄປອີກແລ້ວ. ເຮັດແນວໃດຊະເນາະ? ມື້ແລງແຫຼະ ອີແມ່ຈັ່ງຊິໄປຊື້ໃຫ້. ຖ້າອີແມ່ແລ້ວ. ອີແມ່ກໍເບິ່ງລູກໄປກ່ອນເນາະ. ມື້ແລງແຫຼະຈັ່ງຊິໄປຊື້ມາໃຫ້ເພິ່ນ. ໄປຖາມຊື້ໃນຄລີນິກ ໃນສຸກສາລານີ້ແຫຼະ. ມີຢູ່ ອຸປະກອນເນາະ ຈະໄດ້ຄົບ. ແມ່ນ ມີ ອຸປະກອນ ກ່ອນຊິອອກມາເພິ່ນເຮັດໂອເບິດເລີຍເດ້. ໂອ້ ມັນກໍປົກກະຕິ ຖືວ່າຜ່ານເບິດແລ້ວເນາະ. ແມ່ນ ມີແຕ່ລ້າງແຜແລ້ວກໍ ເພິ່ນເຊັກເບິ່ງເບິດແລ້ວເນາະ ກ່ອນເພິ່ນຊິໃຫ້. ດຽວນີ້ນະ ອຸກໃຈນຳນົດນັ້ນແຫຼະ ດຽວນີ້ແປດໂຕພຸ້ນ. ເອົ້າ ຢູ່ໃນຂານະບໍ່? ຢູ່ໃນນີ້ບໍ່? ກະຢ່າມັນແຫຼະ ຖ້າມັນເຊົາພຸ້ນແຫຼະໄດ້. ເຫັນແລ້ວ ບໍ່ແລ້ວ ມັນຖ່າຍໃຫ້ເບິ່ງ. ສາວນວນຍັງບໍ່ເຫັນເລີຍເນາະ. ເອີ ຍັງບໍ່ເຫັນ. ເອີ ມາເບິ່ງ ມາເບິ່ງດູ ມາເບິ່ງດູ. ພໍ້ບໍ່? ນົດເນາະ. ນົດຈະສັ່ນນະວ່າລະ. ລະບົບມັນຫັນ ມັນກະນົດແບບ ເພິ່ນຈັບໃສ່ກັບກະດູກເຮົາບໍ່ ຫຼືແນວໃດ? ແມ່ນ ກໍເຈາະກະດູກແລ້ວແຫຼະ. ແມ່ນ ເພິ່ນບໍ່ຈັບໃສ່ກະດູກ ຫາມເລີຍນະເນາະ. ເອີ ແບບເອົາສະຫວັນເຈາະ ເຈາະ ເຈາະ ຈັບນົດ. ແບບຄືຈັບໃສ່ໄມ້ໃສ່ຫຍັງນະເນາະ. ແມ່ນ ແລ້ວກະຄາບທາບໃສ່ກັນນະເນາະ. ແບບຫາມໄວ້ ມັນມີເຫຼັກກ່ອນ. ຄັນເຮົາບໍ່ເຄິ່ງ ແບບວ່າຄ້າຍໆແບບໄມ້ສັ້ນນະ ເຮົາມາຕໍ່ແລ້ວເອົາໂຕນັ້ນທາບນະເນາະ ວ່າແລ້ວກະ ໂອ້ ໂຕ ພະຍະຢູ່. ຂ້ອຍກະຫາກະເຫັນເຊົ້ານີ້. ແມ່ນ ຂ້ອຍກະຫາກະເຫັນເຊົ້ານີ້. ນີ້ເນາະ. ເຈັບອີກຮອບໜຶ່ງແລ້ວມາອອກ. ເພິ່ນບອກບໍ່ວ່າແປດນີ້ນະ? ນີ້ ຂ້າງລະສີ່ເນາະ. ນົດແຫຼະຈັບອັນນັ້ນ. ໂຕນີ້ຖ່າຍທາງຂ້າງຄືແບບບໍ່ມີຫຍັງ ໂຕນີ້ຖ່າຍຊື່ເລີຍ ມັນກະ ອັນນີ້ບ່ອນມັນແຕກເນາະ. ມັນແຕກເນາະ. ເຮີ້ຍເນາະ. ມັນແຕກ ເນາະ ຄືບໍ່ມີຫຍັງ. ມັນກໍຄ່ອຍດີໄປຫັ້ນແຫຼະ. ລອງດູ ໃຫ້ນ້ອງແຕຈັບເບິ່ງດູຫັ້ນລະ. ຄືວ່ານ້ອງວ່າອັນນີ້ນະຊິຕິດໃສ່ຝາເຮືອນໄວ້. ຈັບອັນນັ້ນ ເອົາຂຶ້ນໃສ່ອັນນັ້ນເຈົ້າລູກ. ຍ່າງໄປໃສມາໃສລະມັດລະວັງ. ຈັບໃຫ້ມັນຖືກແຫຼະ. ເພິ່ນບໍ່ທັນໄດ້ເຂົ້າ. ຖືກແລ້ວ. ກະບ້າທີ່ໄດ້ຫົວເຂົ່າຢູ່ທີ່ໄດ້ນະ. ບໍ່ແມ່ນ. ຮະ? ກະໂສ້ມ ກະໂສ້ມບໍ່? ເອີ ແມ່ນແຫຼະ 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 ຖືກແລ້ວ ຖືກແລ້ວອັນນີ້. ໂອ້ ອໍ ນົດຂະຍະຢູ່ ພີ່ນ້ອງເອີຍ. ຕາຍດີເນາະ. ເພາະຕອນນັ້ນເຊັກຕອນຊິມານີ້ ນີ້. ແມ່ນ. ເອີ ເພິ່ນກວດເຊັກໃໝ່. ບ່ອນມັນແຕກເນາະ ບັດເບິ່ງຈັ່ງຊີ້ນະ ແມ່ນທາງໆຕົວນີ້ເນາະ. ຄືລຽບ ເອີ ແບບນີ້ເດ້ ແບບນີ້ເດ້ ມັນກໍຊິເປັນແບບນີ້. ທາງຂ້າງບໍ່? ເຮົາເຮັດແບບນີ້ ມັນກໍຊິຊື່ແບບນີ້. ໂອ້ ບັດທາງໜ້ານີ້ຄືມັນບໍ່ໄດ້ ເວົ້າແລ້ວມັນແຕກ ແຕກຊີກອັນນີ້ເນາະຫຼະເນາະ. ເອີ ມັນແຕກຊີກ ບໍ່ແມ່ນແຕກແບບນັ້ນ. ໄປຮອດແລ້ວເພິ່ນເອັກໂກນະ ມີກະດູກແຕກໃດ໋. ກະດູກ ໄດ້ໃບເອັກໂກເອົາມາຢູ່ວ່າ ກະດູກຫັກອະ. ມີອັນດຽວນີ້ຕິ? ສາມ ສາມ ພໍໄວ້ໃນກະເປົານະ. ອັນນີ້ຫັ້ນໂຕເພິ່ນ ອັນນີ້ຄື ເອັກຊະເຣ. ເອັກໂກລ່າສຸດໂຕນີ້ເນາະ ກ່ອນຊິໄດ້ອອກໂຮງໝໍ ພີ່ນ້ອງເອີຍ. ວານນີ້ບໍ່ ຫຼືມື້ໃດອັນນີ້? ເຊັກເບິ່ງແລ້ວກະ ເພິ່ນກະ ເອີ ດີຂຶ້ນແລ້ວວ່ານະເນາະ. ໝໍຕົນບໍ່ກ້າຈັບ ວ່າຢ້ານເຈົ້າເຈັບ. ໂອ້ຍ ເຈັບອີກແລ້ວເນາະ ເພິ່ນວ່າ. ເອີ ເຈັບແລ້ວ ລອງເບິ່ງວ່າ. ຂ້ອຍຢ້ານມື້ນັ້ນເດ້ເຈົ້າຮ້ອງ ຮ້ອງໂອກໆເນາະ. ກະ ເຈັບແຮງອີ່ຫຼີມື້ນັ້ນນະ ຂະໜາດ ເອື້ອຍຈົນວ່າ ໂອ້ຍ ສຽງຮ້ອງນ້ອງແຕຈົນເອື້ອຍກໍຟັງໃຈຢາກຂາດນຳ. ໃຈຢາກຂາດ ນ້ຳຕາໄຫຼເລີຍຂ້ອຍຫາ. ເພິ່ນວ່າຊິເອົາຂຶ້ນຢູ່ ຫວ່າງວ່າ ຄຽງຫວ່າງວ່າເພິ່ນອັນນັ້ນເດ້ ເພິ່ນຜ່ານະ ເອົາຂຶ້ນບໍ່ໄດ້ ມັນເຈັບແຮງ ມັນປວດ. ໂອ້ ອາກາດເຢັນມື້ນະ. ໂອ້ຍ ໂຕ ມັນກໍຍ້ອນບຸກໆເອົາແຫຼະເນາະ. ໂອ້ຍ ຄືວ່າມັນລອຍໄປເບິດຫັ້ນແຫຼະເນາະ. ອັນນີ້ກໍໄດ້ ບັດຕອນເອົາຜ້າເອົາແບບແລ້ວເດີ ບັດນີ້ຈັກພັກຈັກນາທີແລ້ວ ທຳອິດມືນຕາມາເຫັນພໍ່ຕົວເອງ. ເອື້ອຍນັ່ງຖ້າເຫິງເຕີບເນາະ ບອຍເນາະ ບໍ່ອອກມາຈັກເທື່ອ. ໂອ້ຍ ເມືອແລ້ວບອຍເອີຍວ່າ. ພາກັນເມືອກ່ອນ. ເມືອກ່ອນແລ້ວ ມັນຄ່ຳແລ້ວວ່າ. ຂ້ອຍກໍມາຮອດພີ້ຫາ 6 ໂມງເຄິ່ງ ເກືອບ 7 ໂມງ. ໃຜເມືອກ່ອນ ເຈົ້າບໍ່ເມືອກ່ອນ ຫຼືຂ້ອຍເມືອກ່ອນ? ເມືອນຳກັນ ຂີ່ລົດຈັກມາ ຂ້ອຍກໍມາຂີ່ລົດ. ເອີເນາະ ໂອ້ຍ ມື້ນີ້ລົງທີ່ ສາວໄລສອນມານຳ. ເອີ ຫັກແບບຊີ້ເນາະ. ແລ້ວເພິ່ນນະຈັບຍໍຕໍ່ກັນເນາະ. ແມ່ນໆໆ ນີ້ ນີ້ໂຕມັນຫັກຫັ້ນເນາະ. ແມ່ນ ມັນຫັກນະ ຫຼຸດກັນແນວນີ້. ໂອ້ຍ ນັ້ນແຫຼະ ນ້ອງແຕຈັ່ງເຈັບ ຈັ່ງວ່າມັນແທງຊີ້ນເນາະ. ແທງຊີ້ນ ແທງ ມັນຫັກອອກໄປຊີ້ເນາະ. ແລ້ວເພິ່ນກໍດຶງໃຫ້ມັນຊື່ກັນເນາະ. ແມ່ນ ເພິ່ນທາບກັນໃຫ້ເອົາກະດູກ ມັນບໍ່ແມ່ນວ່າມັນແຕກ ມັນຫັກ. ເພິ່ນຈຽນຢ່າງຄັກເດ້ ເພິ່ນຈຽນໃສ່. ແມ່ນ ເພິ່ນກໍເຈຍໃຫ້ມັນພຽງກັນຢູ່ແລ້ວ. ເຂົ້າລັອກກັນແລ້ວຈັ່ງເອົາເຫຼັກທາບໃສ່ບາດນີ້ເນາະ ເຫຼັກເຈາະໃສ່. ຄັນຖ້າມັນບໍ່ພຽງມັນກໍອາດຊິເຂົ້າບໍ່ໄດ້ເນາະ. ແມ່ນແຫຼະ ພາຍໃນເພິ່ນກໍສ່ອງເບິ່ງເບິດແລ້ວລະວ່າລະ ເບິດນີ້ ນີ້ຕົວພາຍໃນນີ້ ບໍ່ໄດ້ເປັນຫຍັງ. ນີ້ ຕົວກະດູກໂຄງແລ້ວຕົວນີ້ ພວກຕັບພວກຫຍັງ ສົມບູນ ສົມບູນ. ໃຜຈັ່ງວ່າບຸນມີໄດ໋ນ້ອງແຕ. ແມ່ນ ຕຳແນວອື່ນນະ ຊິວ່າແນວໃດ ພາດເຄາະພາດເຂັນໄປ. ກໍຖືວ່າປີໃໝ່ມາກໍສູດລົດນ້ຳ ເຊາະສະສາງລ້າງຊວຍເຂົ້າໄປ. ສູດລົດນ້ຳອາບເນາະ. ແມ່ນ ປີໃໝ່ ກັບໄປນີ້ແຫຼະ ໄປນີ້ ໄປເຮັດໄປຫຍັງ. ເຮົາໄປແກ່ແລ້ວເຮົາກໍສູດລົດນ້ຳ ເມືອພຸ້ນກໍພໍ່ກໍຜູກແຂນເອົາ. ຜູກແຂນເລີຍ. ຄືມັນຍັງນ້ອຍເນາະ ກະດູກຄົນເນາະ. ອ້າວ ໂອ້ຍ ນ້ອຍຫັ້ນແຫຼະ ມັນບໍ່ໄດ້ໃຫຍ່ເດ້. ບໍ່ສ່ຳແຂນເນາະ. ໂອ້ຍ ໄປສ່ຳແຂນມັນກໍໃຫຍ່ແລ້ວເນາະ. ມີກະແຂນນີ້ກໍລືກະດູກຄົນ ບໍ່ສ່ຳຮອດໂປຣຕີນຊ້ຳ. ແມ່ນ ກະດູກມັນນ້ອຍໃດ໋ ມັນບໍ່ໄດ້ໃຫຍ່ໃດ໋. ມັນຊິຫັກງ່າຍບໍ່? ໃຈດີເລີຍ. ມາແລ້ວ ມາແລ້ວ ມາແລ້ວ. ໂອ້ຍ ສຳຄັນບໍ່? ໂອ້ ກ່ອນຊິເຂົ້າມາບໍ່ໄດ້ຕື່ນຂະໜາດນີ້. ເອົາລົດຕັນທາງໄວ້ແຫຼະ ມາເນາະ ຄົນສຳຄັນສຳລັບນ້ອງເຕ. ອັນໃດຄອງຢູ່ໄດ້ນີ້. ໂອ້ ທາງສາວໄລພີ່ນ້ອງເອີຍ. ໂອ້ ມື້ນີ້ສູ່ຂ້ອຍມາກ່ອນ ເວົ້າແລ້ວເຫັນບໍ່ ລາວໃຈໄດ້ ເພິ່ນມາ ຂ້ອຍຢູ່ທ່ານີ້ບໍ່ຕ້ອງເປັນຫ່ວງ ລາວມາ 100% ເວົ້າຢູ່. ສົມມຸດເນາະວ່າສີສວຍໆເນາະ ຄົນສວຍ. ໃສ່ແກງຫອຍ ຫອຍຈູບຫອຍຂົມບໍ່? ບໍ່ມີຫອຍ ແລ້ວ ບໍ່ມີຫອຍຊ້ຳ. ສະບາຍດີເດີ ສາວມຸກເດີ. ສະບາຍດີ ໂດຍ ເອີຍ ສະບາຍດີ ໂດຍ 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 ຫາກະມາຮອດເພິ່ນ ເມື່ອຍຢູ່ບໍ່? ພໍດີອີກແລ້ວນີ້ຫາ ກິນເຂົ້າທ່ຽງມາແລ້ວ. ໂອ້ຍ ວ່າຊິມາຝາກທ້ອງຢູ່ພີ້ແຫຼະ. ຕຳບັກຫຸ່ງອີກບໍ່ນີ້? ແມ່ນບໍ່ ສາວໄລ? ສູ່ຂ້ອຍບໍ່ແມ່ນມື້ຕຳເພິ່ນມາກໍບໍ່ໄດ້ຖາມໄດ໋. ເຊີຍຢູ່ເນາະ. ຕຳບໍ່ມື້ນີ້ວ່າ ຕຳບັກຫຸ່ງຕິ. ແລ້ວເນາະ ເຮັດເຊີຍຢູ່ເນາະ ມາກໍໄດ້. ມື້ນີ້ມາຖາມໂລດບໍ່? ສາວໄລປ່ຽນແຜນໄປຫຍັງ ສາວໄລ? ປ່ຽນຕຳບັກຫຸ່ງເອົາໂຕອັນອາບໆ ມັນເປັນຫຍັງ? ເຢີວ່າຢ້ານບໍ່ມາ ມາຫາກັນອີກ ເພິ່ນວ່າເນາະ ຊັ້ນຈັດເລີຍເດ້. ເປັດອາບບໍ່? ເປັນຫຍັງ? ເປັດກືກ ເປັດກືກບໍ່? ແມ່ນ ເປັດກືກບໍ່ເປັນຫຍັງ? ເປັດກືກບໍ່ເປັນຫຍັງ? ປະອອກມາມື້ນັ້ນບໍ່ຄືຢູ່ເມືອເນາະ. ບໍ່ໄດ້ຜິດຫຍັງເນາະ ພໍ່ເນາະ. ບໍ່ຜິດ. ມັນເປັດກືກບໍ່? ເປັດກືກບໍ່? ເປັດກືກ ບໍ່ແມ່ນເປັດ ເປັນຫຍັງ ເວົ້າງ່າຍໆ ຄືເປັດກືກ ມັນເວົ້າບໍ່ໄດ້ເດ້. ມັນປາກບໍ່ເປັນເນາະ. ມັນປາກບໍ່ເປັນ. ເພິ່ນເວົ້າແບບນີ້ ຈັ່ງແລ້ວແຫຼະເນາະ ຖືໃຜຖືມັນ. ລົງມານັ່ງຕາລາງໄດ້ແຫຼະຕິ. ດີແລ້ວວ່າຂ້ອຍເຫັນວ່ານະ ເຫຼັກສາມອັນນະ ເປັນເຫຼັກອັນທີ່ເຮົາ ຢ້ານລົ້ມຢ້ານຫຍັງຫັ້ນແຫຼະ. ສູ້ຂີ້ແຍ່ເນາະ. ບໍ່ແມ່ນ ບໍ່ ໂຕມາທາງໜ້າເດ້. ອໍ ອັນມາທາງໜ້າ ໂຕເຮົາເລີຍ ແບບໃນໂຮງບານ ເຮົາຈັບແລ້ວເຮົາຍ່າງ. ຕ້ອງສັ່ງເອົາໂຕນັ້ນນະ ເຈົ້າສັ່ງຖາມແພດຖາມໝໍເບິ່ງ. ໃສ່ຂີ້ແຍ່ ກໍຢ້ານເພິ່ນບໍ່ ສົມມຸດຢ້ານເພິ່ນເທລົງ. ແມ່ນໆ ແມ່ນ ຄືເຮົາເລີຍ ແມ່ນໆ ເອົາແບບຄືຄົນເຖົ້າຍ່າງ. ແບບຝຶກຍ່າງຫັ້ນນະເນາະ ຈັ່ງຊັ້ນຄັກຢູ່. ຍັງຄືພາກັນນອນຢູ່ນີ້ຊະ. ເອົາມາສູດອາກາດທຳມະຊາດ. ອໍ ມາສູດອາກາດ ໄປຢູ່ຫ້ອງແອຫຼາຍມື້ເດ້ເນາະ. ພັດລົມ ເຄີຍ ພັດລົມຫຼາຍມື້ແລ້ວ ກໍເລີຍຢາກມາສູດອາກາດທຳມະຊາດ. ມື້ວານນີ້ກະໄດ້ອອກມາ ວານ ອອກມາຕອນບ່າຍ ຕອນບ່າຍແຫຼະ ເພິ່ນມາບວກຕອນເຊົ້າ ຕອນບ່າຍແລ້ວຍ່າງ. ຮຽນຍ່າງບໍ່? ເອື້ອຍໄດ້ຂ່າວວ່າເຈົ້າມາພີ້ ເອື້ອຍກໍດີໃຈແລ້ວ ແຕ່ເອື້ອຍຄິດວ່າ ໂອ້ ຄືຊິເປັນໂອກາດສຸດທ້າຍແລ້ວ ລົງໄປຫານ້ອງແຕນີ້. ບໍ່ ກັບສາວນວນ ຂ້ອຍບໍ່ຮູ້ ຂ້ອຍນະ ແຕ່ທີແລກເພິ່ນອະນຸຍາດຢູ່ ບາດນີ້ເພິ່ນບໍ່ອະນຸຍາດ ກໍເລີຍບໍ່ລົງໄປເລີຍບາດນີ້. ຖ້ານ້ອງແຕອອກມາພຸ້ນແຫຼະວ່າ. ອໍ ຊຸມເຈົ້າຫັ້ນບໍ່? ແມ່ນ. ຊຸມເຈົ້າຖືກບໍ່? ຖືກ. ເພິ່ນກໍແນະນຳຫັ້ນແຫຼະ. ຖືກ ເພິ່ນແນະນຳ. ແບບວ່າ ເພິ່ນແນະນຳ ມັນກໍກົດລະບຽບຂອງເພິ່ນ ກໍບໍ່ຕີເພິ່ນດອກນະ ກໍຄົນຄວບປົກຄອງເພິ່ນເນາະ. ຖ້າມັນຫຼາຍຄົນຫັ້ນນະ ຜູ້ໜຶ່ງກໍວ່າໄດ້ ຜູ້ໜຶ່ງກໍວ່າບໍ່ໄດ້ຫັ້ນນະ ມັນກໍຫຼາຍຄົນ ເຮົາກໍເຮັດນຳບໍ່ຖືກຫັ້ນນະ. ໂດຍ ອັນນີ້ເພິ່ນພັດບໍ່ໄດ້ມາເວົ້ານຳເຮົາໂດຍຕົງເນາະ. ແມ່ນ ຄັນຄືມາເວົ້າຄືແບບ ມື້ນັ້ນກະເຮົາກະຄືຊິເຂົ້າໃຈກວ່ານີ້ ຢູ່. ນ້ອງແຕ ນ້ອງບອຍຕົກໃຈຕະຫຼອດແພດໝໍ ໄປຍາມໃດ ມາບັດໃດແລ້ວຂ້ອຍລະວ່າ ສາວໄລຄືບໍ່ຖືກຈັກເທື່ອ ມັນຖືກແຕ່ຂ້ອຍກັບສາວນວນ. ສາວໄລນີ້ຈັກໂຊກດີແຮງນີ້ ບໍ່ຖືກມື້ ປະຕິເສດ. ເອົາໄປມື້ນັ້ນກະ ຂ້ອຍກັບສາວນວນເນາະ ຖືກອີກມື້ນັ້ນກະ ມື້ທຳອິດນະເນາະ. ມື້ທຳອິດວ່າເອີ້ນວ່າໃຫ້ໄປຊ່ອຍພໍ່ຕູ້ອັນນັ້ນ. ຍັງວ່າໂຊກດີໄປ ເຂົ້າໃຈຜິດຕະຫຼອດເດ້ ໄປແມ່ນ້ອງບອຍ ແພດໝໍສັ່ງຫືກສັ່ງຢາເຈົ້າໄປຈັກ ໄປແມ່ ໄປກ່ອນແລ້ວຕິ. ບໍ່ແລ້ວມັນຍັງມານຳເອື້ອຍຢູ່ ໂອ້ຍ ບໍ່ແມ່ນນ້ອງບອຍວ່າ ເອົາ ນັ່ງໆ ເພິ່ນຫາໂຕະມານັ່ງໃຫ້ເອື້ອຍນັ່ງໄດ້ ເພິ່ນກໍຢືນຢູ່ທາງຫຼັງນະເພິ່ນ. ເອົາ ພີ່ນ້ອງເອີຍ ເລົ່າເຫດການມື້ນັ້ນ ແຕ່ວ່າເຮົາບໍ່ໄດ້ອອກຄລິບດອກເນາະ ແຕ່ວ່າປິດໄມແລ້ວ ເພາະວ່າທາງນ້ຳເຈົ້າເນາະ ທີ່ວ່າ ຕື່ນເຕັ້ນເນາະ ເຫັນຍ່າງເນາະ ຍ່າງໄປຜູ້ດຽວ ພາໄວ້ເນາະ. ຍ່າງໄດ້ ໄດ້ ຍ່າງໄດ້ແລ້ວ. ຂ້ອຍຄິດວ່າຊຸເພິ່ນໂຈມເຂົ້າໂຈມອອກນະ ໄປເຫັນມື້ນີ້ ເພາະວ່າ ເອົ້າ ບໍ່ໄຫວແລ້ວ ວ່າຊິເຂົ້າຫ້ອງນ້ຳໄດ້ວ່າ. ໂອ້ ເຫັນກໍເອົາ ດີໃຈນຳ. ເອົາ ມີແຕ່ວ່າ ສູ້ໆເດີ ຄລິບນີ້ກໍພະຍາຍາມ ໂດຍ ໃຫ້ທາງເພິ່ນລົມກັບ ຍ່າງໄດ້ໄປໄວ ສາວໄລໄປເນາະ ເພາະເພິ່ນມານຳຫຼັງໝູ່ ພີ່ນ້ອງເອີຍ. ໂດຍ ກໍຮອດແຄ່ນີ້ ພີ່ນ້ອງເອີຍ. ສະບາຍດີເດີ ເບິດສູ່ຜູ້ສູ່ຄົນ. ສະບາຍດີ ສະບາຍດີເດີ. ໂດຍ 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 ສະບາຍດີນ້ອງແຕເນາະ. ເນາະ ພໍ່ແມ່ພີ່ນ້ອງ ສາວນາງກໍໄດ້ມາຖ່າຍນ້ອງກະແຕເພິ່ນອີກແລ້ວ ພໍ່ແມ່ພີ່ນ້ອງວ່າເປັນຈັ່ງໃດ ຖ່າຍໃຫ້ພີ່ໃຫ້ນ້ອງເບິ່ງ ໃຫ້ FC ຫຼາຍໆທ່ານເບິ່ງເນາະ. ອັນນ້ອງກະແຕເພິ່ນກະແຂງແຮງດີຢູ່ ພໍ່ແມ່ພີ່ນ້ອງ ເພິ່ນກະຍ່າງມາເຂົ້າຫ້ອງນ້ຳເອງ. ເອົາ ບາດນີ້ອັນຫຼາຍຄູ່ຫຼາຍຄົນມາເນາະ ມາຢ້ຽມມາຢາມບ່າວນິວແດ່ ແລ້ວກະບ່າວຍາວ ແລ້ວກະເອື້ອຍໄລ ສາວມຸກດາ ພາກັນມາເບິດຫຼາຍຄົນຢູ່ ພໍ່ແມ່ພີ່ນ້ອງ ເພິ່ນມາຢ້ຽມມາຢາມຖາມຂ່າວນ້ອງກະແຕເພິ່ນ. ເອົ້າ ຊັ້ນສຳລັບຄລິບນີ້ ສາວນາງກະຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຢູ່ນອກເນາະ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກະຊິລາໄປແລ້ວ ກາບສະບາຍດີ.